ນ້ອງ ຍ່າງຈັກບຶດຈັກຄາວເດີພີ່ນ້ອງເອີຍ ຊິພາໄປຊົນນະບົດພີ່ນ້ອງ ມື້ນີ້ນະ ຢູ່ຣັດເຊຍ ເພາະວ່າມີເພິ່ນຂໍມາເດ້ວ່າ ຢາກຖ່າຍເປັນວັດທະນະທຳ ຫຼືວ່າໄປຍ່າງຊົນນະບົດໃຫ້ເບິ່ງແດ່ວ່າຊັ້ນ. ມື້ນີ້ກໍພໍດີມີໂອກາດໄດ້ພີ່ນ້ອງ ແຕ່ກະຊິຄ່ຳລະ ເວລາບໍ່ຫຼາຍດອກພີ່ນ້ອງເອີຍ. ດຽວຊິພາໄປຍ່າງບຶດໜ້ອຍໜຶ່ງພີ່ນ້ອງເອີຍ ບໍ່ດົນ ປະມານ 30 ນາທີກັບເມືອແລ້ວ. ບ້ານຫັ້ນກະຊິເປັນບ້ານໄມ້ເກົ່າໆຊີ້ລະພີ່ນ້ອງ ຢູ່ເຂດຊານເມືອງ. ເຮືອນຊານກະຊິເປັນຈັ່ງຊີ້ລະພີ່ນ້ອງ ຢູ່ເຂດນອກ ເປັນເຮືອນຊານໄມ້ເກົ່າໆຊີ້ ແຕ່ມີຄົນອາໄສຢູ່ໄດ໋ນີ້ພີ່ນ້ອງເອີຍ. ຕະຫຼາດໃນເຂດນອກຊານເມືອງບ້ານເພິ່ນພີ່ນ້ອງ ເພິ່ນຍັງຢູ່ກັນໄດ້ແບບນີ້ພີ່ນ້ອງ. ປະຕູບ້ານເພິ່ນພີ່ນ້ອງ ປະຕູເຂົ້າເຮືອນ. ບາງທີຂໍມາເນາະ ຢາກຖ່າຍໃຫ້ເບິ່ງແດ່ວັດວາອາຮາມຢູ່ຣັດເຊຍພີ່ນ້ອງເອີຍ. ເອົາ ຖືວ່າມື້ນີ້ກະຢູ່ນີ້ພີ່ນ້ອງ ອັນນີ້ກະເປັນຄະລາມພີ່ນ້ອງ ພາສາຣັດເຊຍ ຄັນແມ່ນບ້ານເຮົາກະຊິເປັນໂບດພີ່ນ້ອງ. ອັນນີ້ກະເປັນໂບດຂອງສາສະໜາຄົນຣັດເຊຍນັບຖືພີ່ນ້ອງເອີຍ. ຄືວ່າຣັດເຊຍລະມີສາສະໜາດຽວນີ້ພີ່ນ້ອງເອີຍ ຢູ່ຣັດເຊຍນະ ຄືສາສະໜາຄຣິສຕຽນພີ່ນ້ອງເອີຍ. ຄືວ່າອັນນີ້ກະເປັນບ່ອນທີ່ສຳຄັນຂອງເຂົາເຈົ້າເດ້ພີ່ນ້ອງ ເຂົາເຈົ້ານັບຖືສຸດໆແຫຼະອັນນີ້. ຖືວ່າເປັນບ່ອນທີ່ເຂົາເຈົ້ານັບຖືທີ່ສຸດເລີຍພີ່ນ້ອງ ສຳລັບຄົນຣັດເຊຍພີ່ນ້ອງເອີຍ. ຖືວ່າຂາດບໍ່ໄດ້ກະຄືແຖວນີ້ພີ່ນ້ອງເອີຍ ຄືບ້ານເຮົາກະວັດວາອາຮາມ ສາສະໜາພຸດ ບ້ານເພິ່ນກະສາສະໜາຄຣິສຕຽນ. ຖືວ່າມີພີ່ນ້ອງທີ່ຂໍມາ ມາຖ່າຍໃຫ້ເບິ່ງແດ່ວ່າເປັນຈັ່ງໃດ ກະເປັນແນວນີ້ແຫຼະພີ່ນ້ອງ ວັດວາບ້ານເພິ່ນ. ແຕ່ເຮົາກະບໍ່ສາມາດຊິເຂົ້າໄປໃນໄດ້ເດີພີ່ນ້ອງ ຖ່າຍເບິ່ງໄດ້ແຕ່ຢູ່ນອກ. ນີ້ກະເປັນກຳແພງ ຫຼືວ່າເປັນປະຕູທີ່ເຂົ້າອອກພີ່ນ້ອງເອີຍ ເປັນປະຕູໄມ້ແດ່ ປະຕູເຫຼັກ. ນີ້ຖືວ່າຢູ່ເຂດຊານເມືອງພີ່ນ້ອງ ແຖວນີ້ນະ ຖືວ່າຢູ່ຊົນນະບົດ. ສຳລັບພີ່ນ້ອງທີ່ຂໍມາ ດຽວຊິພາໄປຊົນນະບົດພີ່ນ້ອງ ມື້ນີ້ນະ ໄປຊົນນະບົດຣັດເຊຍເບິ່ງ ຊິເປັນຈັ່ງໃດໃນຊ່ວງນີ້ພີ່ນ້ອງເອີຍ ລະດູໜາວ. ອັນນີ້ກະເປັນໂບດພີ່ນ້ອງ ທີ່ຄົນຣັດເຊຍກຳລັງເລີກວຽກເລີກງານ ເພິ່ນກະຊິມາພີ່ນ້ອງເອີຍ ຕາມຮີດຄອງປະເພນີແຕ່ລະຄົນຊາດນັບຖືພີ່ນ້ອງ. ດຽວເຮົາຊິພາເຂົ້າໄປຊົນນະບົດພີ່ນ້ອງ ເລາະລຽບໄປນຳຂ້າງອາຮາມນີ້ເລີຍພີ່ນ້ອງເອີຍ ທີ່ພີ່ນ້ອງຂໍມາເນາະ ຢາກເຫັນພີ່ນ້ອງເອີຍ ຢູ່ເຂດຊານເມືອງຣັດເຊຍເປັນແນວໃດ. ເອົາ ມື້ນີ້ເຮົາກະຊິໄດ້ໂອກາດລະ ຊິໄປເລາະຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າຍ່າງອ້ອມອັນນີ້ໃຫຍ່ເດ້ພີ່ນ້ອງ ອັນນີ້ນະ ປະມານຈັກເຮັກຕາບໍ່ນີ້ພີ່ນ້ອງເອີຍ. ວ່າຍ່າງອ້ອມບໍ່ໄດ້ດອກພີ່ນ້ອງ ເພາະວ່າດ້ານຫຼັງຫັ້ນມັນກະຊິຕຶກກວ້າງໃຫຍ່. ນີ້ກະປະຕູພີ່ນ້ອງ ຢາກເຂົ້າໄປຢູ່ພີ່ນ້ອງ ແຕ່ຫາກເຮົາບໍ່ໄດ້ຮູ້ເລື່ອງລາວອີ່ຫຍັງ ລະກະບໍ່ກ້າເຂົ້າໄປພີ່ນ້ອງເອີຍ. ຄືວ່າເຮົາບໍ່ຮູ້ກະບໍ່ເຂົ້າໄປພີ່ນ້ອງ. ຄືວ່າປະຕູກະໃຫຍ່ ນີ້ພີ່ນ້ອງເອີຍ ສາສະໜາຄຣິດພີ່ນ້ອງເອີຍ. ອັນນີ້ກະຖືວ່າຂ້າງວັດ ຫຼືວ່າຂ້າງຄະລາມ ຫຼືວ່າຂ້າງໂບດພີ່ນ້ອງ. ເຮົາກຳລັງຍ່າງມາດ້ານຫຼັງ ຖືວ່າໃນນີ້ກະເປັນໝູ່ບ້ານເຂົ້າໄປເລີຍພີ່ນ້ອງ. ອັນນີ້ນະ ຈະເປັນເຂດໝູ່ບ້ານເລີຍແຖວນີ້ນະ. ຄືຄົນຣັດເຊຍອາໄສຢູ່ແບບວ່າມີຊານເມືອງ ແລ້ວກະມີຕົວເມືອງພີ່ນ້ອງ. ເບິ່ງເຂດໝູ່ບ້ານ ບ້ານເພິ່ນກະຊິເປັນຈັ່ງຊີ້ແຫຼະ. ເພິ່ນກະອະນາໄມນະພີ່ນ້ອງ ບໍ່ໄດ້ເພິ່ນອະນາໄມ ບໍ່ໄດ້ແຕ່ຢູ່ໃນເມືອງເດ້. ເຮືອນຊານກະຊິເປັນຈັ່ງຊີ້ແຫຼະພີ່ນ້ອງ ເຂດໝູ່ບ້ານກະຊິເປັນມະຍອບມະແຍບ. ເຮືອນເພິ່ນກະຈະເປັນເຮືອນໄມ້ເກົ່າໆພີ່ນ້ອງເອີຍ. ຫິມະຫັ້ນຫົວປົກເຮືອນເບິດລະພີ່ນ້ອງ ໃນຊ່ວງລະດູ ຍ່າງນຳກັນພີ່ນ້ອງເອີຍ ເບິ່ງຄວາມແຕກຕ່າງລະຫວ່າງເຮົາກັບເພິ່ນພີ່ນ້ອງເອີຍ. ຄົນເມືອງຮ້ອນກັບເມືອງໜາວຢູ່ຈັ່ງໃດໄປຈັ່ງໃດພີ່ນ້ອງ. ເອົາ ພີ່ນ້ອງ ຍ່າງຈັກບຶດຈັກຄາວ ຢູ່ຣັດເຊຍພີ່ນ້ອງ. ດ້ານໜ້າເຮົາກະຊິເປັນແບບເຂດໝູ່ບ້ານພີ່ນ້ອງເອີຍ. ເຂດໝູ່ບ້ານກະຍັງມີສະຖານີລົດເມເດ້ພີ່ນ້ອງເອີຍ ແຕ່ກະນ້ອຍໆພີ່ນ້ອງເອີຍ ກະຕາມເຂດນອກຫັ້ນນະ ກະບໍ່ງາມຄືໃນເມືອງພີ່ນ້ອງເອີຍ. ນີ້ກະຖືວ່າບ້ານເພິ່ນພີ່ນ້ອງ ທາງຊານເມືອງກະມີລົດເມມາເດ້ພີ່ນ້ອງເອີຍ. ດຽວຂ້າມທາງກ່ອນ. ນີ້ກະຖືວ່າເປັນຊານເມືອງພີ່ນ້ອງເອີຍ. ຢູ່ເຂດນອກເມືອງເພິ່ນກະຍັງມີລົດເມໄປພີ່ນ້ອງ. ອັນນີ້ກະຖືວ່າເປັນດ້ານຫຼັງຂອງວັດ ຫຼືວ່າຄະລາມຫັ້ນພີ່ນ້ອງເອີຍ. ນີ້ລະພີ່ນ້ອງ ເຂດນອກກະຊິເປັນຈັ່ງຊີ້ແຫຼະ ເຮືອນຊານບ້ານຊ່ອງເພິ່ນ. ສ່ວນຫຼາຍເພິ່ນຈະເຮັດຮົ້ວແບບສູງແບບນີ້ພີ່ນ້ອງ ບໍ່ມີຮົ້ວຕ່ຳ. ແຕ່ວ່າທາງໄປນີ້ລະກໍຖືວ່າເປັນເຂດນອກໝົດເລີຍພີ່ນ້ອງ ແຖວນີ້ນະ ວ່າເປັນຊານເມືອງລົງໄປເລີຍແຖວນີ້. ດຽວຊິພາຍ່າງລົງໄປພຸ້ນແຫຼະເນາະ. ອັນນີ້ເຮົາກໍຊິມາຖ່າຍແບບສະຖານີລົດເມພີ່ນ້ອງເອີຍ ທີ່ຢູ່ອັນເຂດນອກເປັນແນວໃດນີ້ພີ່ນ້ອງ ກໍເປັນອ້ອມປ້ອມແປ້ມໆຊີ້ລະ. ແຕ່ຢູ່ເຂດນອກເພິ່ນກໍຍັງມີລົດເມແລ່ນໄດ໋ພີ່ນ້ອງ ຊານເມືອງກໍໄດ້. ນີ້ກໍຄືເພິ່ນລົງລົດເມມານີ້ ມັນທາງກໍແບບນີ້ແຫຼະພີ່ນ້ອງ ນ້ອຍໆ ບໍ່ໄດ້ໃຫຍ່ ແຖວເຂດນອກກໍໄດ້. ຖ້າເຂົ້າໄປໃນຊົນນະບົດເລິກໆ ທີ່ແບບມີປ່າມີພູເຂົາຫັ້ນ ປ້າ ແຮງຄັກພີ່ນ້ອງ ຣັດເຊຍນະ ມີວັດທະນະທຳຫຼາກຫຼາຍແນວ. ອັນນີ້ກໍບໍ່ແມ່ນຖືວ່າຊົນນະບົດແຮງ ເປັນແຕ່ເຂດຊານເມືອງຊື່ໆ ພີ່ນ້ອງເອີຍ ແບບໃກ້ຕົວເມືອງ. ອັນນີ້ພີ່ນ້ອງ ຢູ່ຣັດເຊຍ ເຮືອນບ້ານເຮືອນເມືອງເພິ່ນພີ່ນ້ອງ. ນີ້ກໍເປັນວັດທະນະທຳພີ່ນ້ອງເອີຍ. ເຂດນອກກໍມີເຮືອນເກົ່າເຮືອນແກ່ ຫິມະກໍຫຼາຍເດ້ພີ່ນ້ອງ ໃນຊ່ວງນີ້ນະ. ວ່າຊ່ວງນີ້ກໍຫິມະຫຼາຍເດີພີ່ນ້ອງເອີຍ. ເອົາ ສຳລັບພີ່ນ້ອງຢາກໃຫ້ເຮົາມາຊົນນະບົດເດີພີ່ນ້ອງເອີຍ ກໍພາມາຍ່າງເບິ່ງ ເພາະວ່າຢູ່ຣັດເຊຍຫັ້ນນະ ແມ່ນຜູ້ຄົນເພິ່ນບໍ່ໄດ້ມາຍ່າງປານໃດເດ້ພີ່ນ້ອງ ຢູ່ເຂດຊານເມືອງນະ ເພາະວ່າມັນໜາວ ໃຜກໍຢູ່ບ້ານໃຜບ້ານມັນພີ່ນ້ອງເອີຍ. ຄືວ່າຄົນຈະມັກໄປຍ່າງຫຼິ້ນສ່ວນຫຼາຍກໍຢູ່ໃນເມືອງພີ່ນ້ອງ. ຄືວ່າເຂດນີ້ກໍໄກຈາກເຮືອນເຮົາຫຼາຍເດ້ພີ່ນ້ອງ ແຖວນີ້ນະ. ນີ້ເຮືອນຊານບ້ານເພິ່ນກໍຊິເປັນເຮືອນໄມ້ເກົ່າໆຊີ້ ເບິ່ງແຕ່ໄມ້ຊີ້ແຫຼະພີ່ນ້ອງນີ້. ເປັນເຮືອນຊານໄມ້ເກົ່າໆ ແຕ່ເພິ່ນຍັງຢູ່ໄດ໋ນີ້ພີ່ນ້ອງ ເປັນແນວນີ້ນະ ມີຄົນຢູ່ຄົນອາໄສໄດ໋. ນີ້ຄືບ້ານເພິ່ນພີ່ນ້ອງເອີຍ ປະຕູປ່ອງຢ້ຽມກັບຫົນທາງກັນຢູ່ມ່ວງໆກັນຊີ້ແຫຼະ. ວັນນີ້ກໍບໍ່ແມ່ນແບບວ່າຊົນນະບົດແທ້ໆ ພີ່ນ້ອງເອີຍ ພຽງແຕ່ເປັນແບບເຂດຊານເມືອງຊື່ໆ ພີ່ນ້ອງເອີຍ. ເຮືອນຊານເພິ່ນອັນນີ້ນະ ຄືວ່າໃນເວລາທີ່ເຮົາເລີກໂຮງຮຽນເນາະພີ່ນ້ອງ ເຮົາກໍຢາກມັນ ສ່ວນຫຼາຍໃຈເຮົາມັກຫັ້ນນະ ແມ່ນມັກໄດ໋ພີ່ນ້ອງ ເຮົາມັກມາເລາະອັນແຖວຊານເມືອງພີ່ນ້ອງ ແຖວເຂດຊົນນະບົດ ເພາະວ່າມັນກໍຄືກັບຊີວິດຂອງເຮົາພີ່ນ້ອງ ເພາະວ່າເຮົາກໍຢູ່ເຂດນອກຫັ້ນນະ ເຮົາກໍຢາກຮູ້ວ່າຄົນຢູ່ຣັດເຊຍເພິ່ນຢູ່ຈັ່ງໃດແຖວຊານເມືອງ ຫຼືວ່າມີແຕ່ຕົວເມືອງບໍ່ຊີ້ ຖືວ່າເຮົາກໍໄດ້ເອົາລົງຫຼາຍໆຄລິບພີ່ນ້ອງ ທີ່ແບບເລາະຢູ່ຊົນນະບົດຣັດເຊຍ. ອັນນີ້ກໍເປັນອີກມື້ທີ່ເຮົາມາພີ່ນ້ອງ ເພາະວ່າມີຄອມເມັນເພິ່ນຂໍມາເນາະ ວ່າຢາກໃຫ້ເຮົາມາຖ່າຍ ຖືວ່າເຮົາກໍມາຍ່າງຊ່ຳນີ້ພີ່ນ້ອງ ກໍບໍ່ໄດ້ມີຫຍັງ ແຕ່ວ່າຊົນນະບົດບ້ານເພິ່ນກໍຊິມີງຽບເຫງົາພີ່ນ້ອງ. ຖ້າເຮົາມາຢູ່ຣັດເຊຍ ຄັນແມ່ນໃຫ້ເຮົາຢູ່ຊົນນະບົດນີ້ ຫຼືວ່າມາຢູ່ຕັ້ງຫຼັກປັກຖານຢູ່ຣັດເຊຍເລີຍ ເຮົາຢູ່ບໍ່ໄດ້ພີ່ນ້ອງ ຍອມ ຢ້ານເປັນໂລກຊຶມເສົ້າ. ສຳລັບບ້ານເພິ່ນພີ່ນ້ອງເອີຍ ເຂດນອກນະ ມັນງຽບເຫງົາພີ່ນ້ອງ ມັນເຫງົາຫງອຍ ເພິ່ນຢູ່ໃຜຢູ່ມັນ ຄົນເມືອງນອກເມືອງນານະ. ນີ້ກໍຄືຊົນນະບົດຣັດເຊຍພີ່ນ້ອງເອີຍ ເຮົາມາຍ່າງ ຕົວເຂດນີ້ກໍໄກຈາກເຮືອນເຮົາເດ້ພີ່ນ້ອງເອີຍ ໄກຫຼາຍເດ້ ແຕ່ຫາກກໍຢາກມາ ເພາະວ່າມັນເປັນເຂດທີ່ລົງມາເລິກ ເພາະວ່າມັນຫຼັງວັດຫັ້ນນະ ຫຼັງອັນນັ້ນ ເພາະວ່າມື້ກ່ອນເຮົາເຄີຍເວົ້າແລ້ວວ່າເຮົາຊິມາເລາະຖ່າຍເດີ ຖ້າເຮົາມີເວລາ ຢູ່ຫຼັງອັນຄະລາມ ຫຼັງອັນໂບດຫັ້ນນະພີ່ນ້ອງ. ອັນນີ້ກໍບ້ານເພິ່ນ ຖືວ່າເປັນເຮືອນໄມ້ ຕົວເກົ່າກໍມີ ຕົວໃໝ່ກໍມີ ໄມ້ເດ້ນີ້ ໄມ້ເປັນລຳເລີຍເດ້ນີ້ ຖືວ່າເປັນຕົ້ນເລີຍ. ກໍຫິມະກໍຢາກຫຼາຍຫັ້ນແຫຼະພີ່ນ້ອງເອີຍ ຣັດເຊຍນະ. ປະຕູບ້ານປະຕູຊ່ອງ ອັນນີ້ເຮືອນເພິ່ນພີ່ນ້ອງເອີຍ. ຍາກດອກ ເຮົາຊິເຫັນຄົນໃນຊ່ວງນີ້ພີ່ນ້ອງເອີຍ ເພາະວ່າໃຜກໍຢູ່ແຕ່ເຮືອນໃຜມັນພີ່ນ້ອງ. ຄືວ່າເຂດນີ້ບໍ່ມີຕຶກບໍ່ມີຫຍັງດອກພີ່ນ້ອງ ແຖວນີ້ນະ ມີແຕ່ເຮືອນຊານແບບນີ້ແຫຼະເລີຍນະ. ເສັ້ນທາງກໍນ້ອຍໆແບບນີ້ພີ່ນ້ອງ ບໍ່ໄດ້ເສັ້ນທາງໃຫຍ່ ທາງເຂົາສອງເລນ ເສັ້ນທາງສອງເລນໄປແລ້ວກໍກັບ. ແຕ່ຫາກຄວາມສຸກລະແມ່ນຢູ່ແຖວນີ້ດີກວ່າເຮົາໄປເຊົ່າເຮືອນຢູ່ພີ່ນ້ອງເອີຍ ສຳລັບໂຕເຮົາ ເພາະວ່າເຮົາກໍຢູ່ເຂດບ້ານນອກບ້ານນາຫັ້ນນະພີ່ນ້ອງ. ແນວນີ້ຖືວ່າເຮົາມັກ ເພາະວ່າໃນຊ່ວງເວລາເຮົາພັກຮຽນ ເຮົາກໍມັກມາເລາະແຖວຊົນນະບົດພີ່ນ້ອງ ເພາະວ່າໄປຊົນນະບົດເຮົາກໍຊິລຶ້ງກວ່າໄປໃນເມືອງ. ໄປໃນເມືອງມັນຈະມີແຕ່ຄົນລ່ຳຄົນລວຍ ເຮົາລະບໍ່ລຶ້ງພີ່ນ້ອງເອີຍ ເກງໃຈເຂົາເຈົ້າ. ນີ້ເຮືອນຊານເພິ່ນກໍຍ່າງລຽບປະຕູໂຮງຢ້ຽມໄປຊີ້ລະເລີຍພີ່ນ້ອງເອີຍ. ບ້ານເຮົານີ້ແນວນີ້ນີ້ ເຄື່ອງເສຍ ບ້ານເພິ່ນລະຄືຊິບໍ່ມີໂຈນພີ່ນ້ອງ ຢູ່ຣັດເຊຍນະ. ເອົາ ເຮົາກໍຊິເລາະຈັກບຶດຈັກຄາວເດີພີ່ນ້ອງ ດຽວລະກໍຊິຖອຍຫຼັງກັບເມືອພີ່ນ້ອງເອີຍ. ເຂດນີ້ກໍເປັນອີກເຂດໜຶ່ງ. ເຫັນບໍ່ ເຮືອນຊານເພິ່ນກໍເປັນເຮືອນໄມ້ເກົ່າໆ ຊິ ຢ່າວ່າບໍ່ມີຄົນເດ້ ມີເດ້ພີ່ນ້ອງ ຄົນຢູ່ເດ້ ມີຄົນຢູ່ຄົນອາໄສພີ່ນ້ອງ. ສຳລັບຄົນຣັດເຊຍນະ ເພິ່ນມັກຈັ່ງຊີ້ແຫຼະ. ຖ້າເຮົາໄປເລິກໆ ແຮ່ງຊິເຫັນດີພີ່ນ້ອງເອີຍ. ເຮືອນເພິ່ນເຫັນບໍ່ ປະຕູໂຮງຢ້ຽມກໍແບບນີ້ ເພິ່ນຍັງຢູ່ກັນໄດ້ພີ່ນ້ອງ. ຄືວ່າເບິ່ງໄດ້ເລີຍວ່າບ້ານເພິ່ນບໍ່ຄ່ອຍຈະມີໂຈນວ່າຊັ້ນຊະພີ່ນ້ອງເອີຍ. ຄັນຄືຢູ່ລາວບ້ານເຮົາແມ່ນເຄື່ອງຂອງເສຍຫາຍ. ນີ້ກໍຍັງມີຄົນອອກມາຢູ່ ເພາະວ່າໃນລະດູໜາວ. ຖິ້ມຂີ້ເຫຍື້ອ. ອັນນີ້ກໍເປັນສະຖານີລົດເມອີກເດ້ນີ້ພີ່ນ້ອງ ນີ້ ບ່ອນລົດເມ ທ່ຽວໄປທ່ຽວມາ. ໂອ້ ຫິມະເຕັມຢູ່ຫຼັງເຮືອນເພິ່ນ ກໍຊິມີໄມ້ ມຸງໄມ້ກ່ອນ ແລ້ວກໍມຸງສັງກະສີທາງເທິງ. ນີ້ ຄືຈັ່ງຊີ້ແມ່ນບໍ່ ໄມ້ກ່ອນນີ້ນະ ໄມ້ແລ້ວກໍສັງກະສີ ເພື່ອບໍ່ໃຫ້ຫິມະຫັ້ນຊຶມພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ຊິພໍແລ້ວເດ້ພີ່ນ້ອງ ຊິເດີນທາງກັບກ່ອນ. ອັນນີ້ກໍຊິໄປເລິກໄປເລິກໄປລະພີ່ນ້ອງ ຊິຍ່າງກັບຄືນກ່ອນ. ໄວ້ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ອັນນີ້ກໍຖືວ່າເປັນທີ່ພີ່ນ້ອງຂໍມາວ່າໄປຍ່າງຊົນນະບົດໃຫ້ເບິ່ງແດ່ ວ່າຊົນນະບົດບ້ານເພິ່ນກໍຊິເປັນຈັ່ງຊີ້ແຫຼະພີ່ນ້ອງ ຈະງຽບເຫງົາ ໃນຊ່ວງລະດູໜາວແບບນີ້ ເຮືອນຊານກໍຊິເຕັມໄປຫິມະແບບນີ້ນະ. ອາກາດຖືວ່າຍັງລົບ ຍັງໜາວແຮງພີ່ນ້ອງ ຢູ່ຣັດເຊຍນະ. ສຳລັບເມືອງນີ້ເດີ ເມືອງຈິວເມັນພີ່ນ້ອງ. ເອົາ ພີ່ນ້ອງ ໄວ້ເຈີກັນໃໝ່ຄລິບໜ້າພີ່ນ້ອງ. ເຢັນມືລະ ໜາວຫຼາຍ ເຮົາກໍມາຖ່າຍດົນບໍ່ໄດ້ພີ່ນ້ອງ ເພາະວ່າໃນຊ່ວງນີ້ໂທລະສັບກໍເພລະພີ່ນ້ອງເອີຍ. ເຮົາໄປເຮັດດັບຫຼາຍເທື່ອລະ ເພາະວ່າມື້ນັ້ນໄປຊິດເບັດຫັ້ນນະ ໄປເບິ່ງເພິ່ນຊິດເບັດ ໄປເອົາປາ ຄົນຣັດເຊຍເອົາປານະ ເພິ່ນຕຶກເບັດເອົາປາ ແລ້ວກໍມີຫຼາຍແນວທີ່ເພິ່ນເອົາເປັນແບບຄືກະດຸ້ງນີ້. ໄປມື້ນັ້ນລະແມ່ນໂທລະສັບດັບສອງເທື່ອ ມາເຮືອນຖືວ່າຢາກເພລະໂທລະສັບ. ຖືວ່າມື້ນີ້ມາດົນບໍ່ໄດ້ພີ່ນ້ອງ ເຮົາກໍຊິຖ່າຍໃຫ້ເບິ່ງສ່ຳນີ້ ສຳລັບຢູ່ຊົນນະບົດພີ່ນ້ອງເອີຍ. ມື້ນີ້ເຮົາກໍຊິເມືອພີ່ນ້ອງ ໄວ້ເຈີກັນໃໝ່ມື້ໜ້າເດີ. ແຕ່ວ່າມື້ນີ້ກໍຖືວ່າອາກາດດີສຸດແລ້ວໄດ໋ ມີແດດພີ່ນ້ອງເອີຍ ທີ່ເຮົາມາຍ່າງຊົນນະບົດໜ້ອຍໜຶ່ງພີ່ນ້ອງເອີຍ. ເອົາ ເຮົາກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ສຳລັບຊີວິດຢູ່ພີ້ ກໍຂອບໃຈພີ່ນ້ອງເດີ ທີ່ຍັງຕິດຕາມຮັບຊົມ ຫຼືວ່າເຂົ້າມາໃຫ້ກຳລັງໃຈເຮົາ ໃນຊີວິດຂອງເຮົາຢູ່ພີ້ພີ່ນ້ອງເອີຍ. ຕອນທີ່ເຮົາຍັງຢູ່ຣັດເຊຍນີ້ ຖ້າພີ່ນ້ອງຢາກເຫັນ ຫຼືວ່າເຮົາສາມາດໄປຖ່າຍໄດ້ ເຮົາກະຊິໄປພີ່ນ້ອງເອີຍ. ຖ້າຄອມເມັນ ພີ່ນ້ອງເຂົ້າມາຮັບຊົມ ຄອມເມັນ ເຮົາກະເຂົ້າໄປຕອບທຸກຄອມເມັນ ພີ່ນ້ອງທີ່ເຂົ້າມາທັກຖາມເຮົາວ່າເປັນຈັ່ງໃດ ໄປຢູ່ຈັ່ງໃດ ເຮັດຫຍັງ ຖືວ່າເຮົາກະຕອບໃຫ້ພີ່ນ້ອງເອີຍ. ສຳລັບເຮົາມາຢູ່ຣັດເຊຍ ເອົາ ພີ່ນ້ອງ ສຳລັບຄລິບຊົນນະບົດມື້ນີ້ ເຮົາມາຍ່າງບຶດໜຶ່ງ. ຂອບໃຈພີ່ນ້ອງເດີທີ່ຮັບຊົມ. ເຈີກັນໃໝ່ມື້ໜ້າເດີພີ່ນ້ອງ. ບາຍບາຍ. ເມືອກ່ອນ ເຢັນພີ່ນ້ອງເອີຍ. ບາຍບາຍ.